ສະບາຍດີຊາວສວນມັນທຸກຄົນ. ນີ້ຄືສວນມັນຂອງຂ້ອຍເອງ. ເບິ່ງ ຕາ ນີ້ຄືສວນມັນຂອງຂ້ອຍ. ມື້ນີ້ຊິໄປງັດມິນໃຫ້ເບິ່ງ ຊິງັດໃຫ້ເບິ່ງ ຊິໄປງັດໃຫ້ເບິ່ງມື້ນີ້. ໄປກັນເລີຍ. ເຕີບ ເມື່ອຍເຕີບ. ເບິ່ງຜົນງານພາຍໃນ 6 ນາທີ ປະມານ ຖືວ່າງ່າຍສະບາຍຢູ່. ເອົາມືດຶງກໍຂຶ້ນໄດ໋. ນີ້ຊິເອົາມືດຶງໃຫ້ເບິ່ງ ສະບາຍນະ ດຶງເຂົ້າຫາ ບໍ່ຫຍຸ້ງຍາກ ເອົາມືດຶງກໍຂຶ້ນ. ໂອ້ ເວົ້າ 6 ນາທີ 9 ນາທີແລ້ວເນາະ. ນີ້ ຕັ້ງກ້ອງເຊັກເບິ່ງ. ບໍ່ຫາໃຊ້ງັດກໍໄດ້. ນີ້ເດ້ ນີ້ເດ້ ນີ້ ໃຊ້ມືດຶງກໍຂຶ້ນ ດຶງອີກໜ້ອຍນີ້. ມືດຽວກໍຂຶ້ນ ແຕ່ຮູບໍ່ຫຼາຍ. ໂອ້ ໃຊ້ມືດຶງກໍຂຶ້ນ ເຫັນບໍ່? ໃຊ້ມືດຶງກໍຂຶ້ນ ສະບາຍ ມັນກໍພວກເຮົາ. ຕອນນີ້ເຮົາກໍງັດແລ້ວເປັນທີ່ຮຽບຮ້ອຍເນາະ ສຳລັບໂຕທີ່ຕັດຕົ້ນມັນງັດແລ້ວໝົດເລີຍ ໃຊ້ເວລາໄປປະມານເຄິ່ງຊົ່ວໂມງ. ເບິ່ງຮູມັນ ຮູກໍບໍ່ໃຫຍ່ ບໍ່ຫຼາຍພ້ອມ ບໍ່ຫຼາຍ ຮູກໍບໍ່ຫຼາຍ. ພາໄປເບິ່ງແຖວທີ່ງັດ. ບາງອັນກໍຮູຊ່ຳນີ້ ໂຕນີ້ແຮ່ງກະເຕັກ ເບິ່ງເລີຍ. ສາເຫດທີ່ມາງັດສະບາຍກໍຄື ຮູມັນບໍ່ຫຼາຍນີ້ແຫຼະ ຮູບໍ່ຫຼາຍ ແລ້ວກໍຮູບໍ່ໃຫຍ່ອີກ ຍັງດີທີ່ມາງັດສະບາຍ. ແຖວທີ່ເຮົາງັດ ແລ້ວເລີຍ ກໍຖືວ່າງັດໄປນີ້ກໍຫຼາຍເຕີບ ຊິຄ່ຳເລີຍ ມືກ່ອນບາດນີ້.